ສະບາຍດີທຸກຄົນ, ມື້ນີ້ກໍມາພົບກັບ ມິມີ Channel ອີກແລ້ວ. ມື້ນີ້ກໍຊິມາເຮັດຄລິບອັນກິນຕຳເຂົ້າປຽກ. ເຂົ້າປຽກກໍຄົກ 15,000 ກີບ ແຕ່ໄດ້ຈານໃຫຍ່ມາກເລີຍ. ແບບມື້ນີ້ວ່າງໆ ເລີຍພໍດີຫິວແດ່ ກໍເລີຍສວຍໂອກາດມາກິນໂຊ. ລົງມືກິນກັນເລີຍດີກວ່າ. ໂອ້ ນີ້ ມີໄຂ່ແດ່ 15 ກີບ ຕຳເຂົ້າປຽກນະຈ໊ະ. ແຊບເດີຄ່ະພີ່ນ້ອງ. ມື້ນີ້ໂອກາດດີ ກໍເລີຍຖືໂອກາດວ່າກິນຕຳຊະ. ຕຳເຂົ້າປຽກ. ໂອ້ຍ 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 ເຫັນບໍ່? ບໍ່ໄດ້ເອົາຄລິບລົງດົນແລ້ວ. ສ່ວນຫຼາຍອາດມີແຕ່ເອົາເພງລົງ ບໍ່ໄດ້ຖ່າຍຄລິບກິນລົງ. ນີ້ໄຂ່ ຢາກກິນໄຂ່ ຢາກໃຊ້ມືນະເນາະ ແຕ່ບໍ່ແມ່ນຕຳບັກຫຸ່ງ. ສັ່ງເຜັດໆ ແລ້ວກໍໄດ້ມາແບບເຜັດໆ ເຜັດແຮງອີກ ໂຫດຮ້າຍ. ເຜັດ ໄດ້ເຈີ ຫົວກໍຊິຟູໆ ເພາະວ່າໜາວ. ແຊບ. ແຊບ. ແລ້ວນີ້ສຽງໄກ່ ໄກ່ຂັນ. ເພາະວ່າຕອນນີ້ 12 ໂມງ. ອຸ້ຍ ມັນຄືຄີບບໍ່ໄດ້ນີ້ແຫຼະ. ເຜັດຄັກ. ອັນນີ້ ມະດິນ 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 ເຂົາຮຽກວ່າມະເຂືອເທດ. ເອົາຄຳໃຫຍ່ໆເດີ. ອຸ້ຍ ມັນຄີບບໍ່ໄດ້ນະ. ຄືແບບວ່າຢູ່ໃນທ່າມກາງອັນກໍທຳມະຊາດ. ແຊບ. ກິນໄຂ່. ຄຳໃຫຍ່ໆ. ນີ້ແຫຼະ ກິນແຊບ. ໂອ້ຍເນາະ ສົດນ້ຳມັນຂຶ້ນມາ. ອຸ້ຍ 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 ອຸ້ຍ. ກໍໄດ້ ບໍ່ໃສ່ກໍໄດ້ ບາງນີ້. ແບບກິນນີ້ຄືຈະບໍ່ໝົດນະ ແຕ່ວ່າກໍຕ້ອງໝົດເນາະ. ຄົກ 15,000 ກີບ ແຕ່ວ່າມັນຄຸ້ມ ອີ່ມ ຊິບໍ່ໝົດລະນີ້. ເຜັດ ແລ້ວກໍມັນບໍ່ໝົດ. ແຊບ ຮ້ານນີ້ເປັນຂາປະຈຳ ນີ້ເປັນຂາປະຈຳເລີຍ ຮ້ານນີ້ ລົມເປັງ. ບໍ່ໝົດແລ້ວ ບໍ່ໄຫວ ຍັງສ່ຳນີ້. ສົດຊື່ນ ເລົ່າເລີຍນີ້ ນ້ຳກິນ ແລະ ຄລິບນີ້ມີກໍຂໍຈົບລົງ ສິ້ນສຸດລົງເທົ່ານີ້ເນາະ. ຖ້າເປັນແນວນັ້ນ ກໍຢ່າລືມກົດໄລ ກົດແຊ ແລ້ວກໍກົດຕິດຕາມຊ່ອງ ມິມີ Channel ໃຫ້ມີແດ່ ເພື່ອ ພື່ອວ່າເປັນກຳລັງໃຈໃຫ້ມີຄລິບຕໍ່ໄປເນາະ. ກົດໃຫ້ແດ່ເດີ. ແລະ ສຳລັບມື້ນີ້ ມີຂໍລາໄປກ່ອນ. ສະບາຍດີ. ບາຍບາຍ.